ນີ້ແຫຼະເຮືອນເຈົ້າສາວພີ່ນ້ອງເນາະ ເຮືອນເຈົ້າສາວ ທາງພຸ້ນແຫຼະເຂີຍເຢິບໆຢູ່. ສະບາຍດີພີ່ນ້ອງ ສະບາຍດີ ຢູ່ກັບສາລີອີກຄລິບໜຶ່ງ. ມື້ນີ້ສາລີຢູ່ທີ່ໝູ່ບ້ານແກງລະເທັງ ແກງລະເທັງເປັນເຂດຊົນເຜົ່າບຣູນະພີ່ນ້ອງນະ ເປັນເຂດເມືອງພີນ ຈຸດນີ້ແຂວງສະຫວັນນະເຂດ. ມາເປີດຄລິບໃນຈຸດນີ້ ກຳລັງຊິເຂົ້າໝູ່ບ້ານ ມາໃນຄລິບງານແຕ່ງງານກິນດອງອີກຄລິບໜຶ່ງ. ວົງຕູ້ຂອງໝູ່ເພື່ອນສາລີ ທອງມິວສິກອີກຄັ້ງໜຶ່ງ. ສາລີເດີນທາງມາຮອດມາເຖິງໃນຈຸດນີ້ແລ້ວ ກຳລັງຊິຍ່າງ ກຳລັງຊິຂີ່ລົດເຂົ້າໝູ່ບ້ານ. ເປີດຄລິບໃນຈຸດນີ້ກ່ອນ ກ່ອນຊິເຂົ້າໄປໝູ່ບ້ານ ມາເປີດຄລິບໃນຈຸດນີ້ກ່ອນ. ພຸ້ນແຫຼະໝູ່ບ້ານແກງລະເທັງ ເຜົ່າບຣູ ໜ້າຈະຢູ່ໃນ 50-60 ຫຼັງຄາເຮືອນສຳລັບໝູ່ບ້ານນີ້. ດຽວຕັດພາບເຄື່ອງສຽງມານຳຫຼັງ ສາລີເດີນທາງມາກ່ອນ. ຕອນນີ້ພີ່ນ້ອງເນາະ ໄດ້ຮັບຊົມຢູ່ພຸ້ນແຫຼະ ເກັບພາບໃນຈຸດເຮືອນເຈົ້າສາວແຫຼະພີ່ນ້ອງເນາະ. ໄປ ສາລີເຂົ້າມາໃນໝູ່ບ້ານແລ້ວພີ່ນ້ອງ. ຕອນນີ້ ນີ້ແຫຼະພາບບັນຍາກາດໃນໝູ່ບ້ານ ຫ່າງຈາກບ້ານສາລີໜ້າຈະຢູ່ໃນເກືອບໆ 10 ກິໂລນະພີ່ນ້ອງນະ ໜ້າຈະປະມານນັ້ນແຫຼະ ສາລີກໍເດົາບໍ່ຖືກຄືກັນນະ ປະມານນັ້ນແຫຼະພີ່ນ້ອງ 10 ກິໂລ. ແຕ່ວ່າເສັ້ນທາງເຂົ້າມານີ້ ບໍ່ແມ່ນເສັ້ນທາງງ່າຍນະພີ່ນ້ອງນະ ເສັ້ນທາງແບບເສັ້ນທາງຊົນນະບົດນັ້ນແຫຼະ ແບບທີ່ສາລີເປີດຄລິບໃນຈຸດອັນນັ້ນແຫຼະພີ່ນ້ອງເນາະ. ກຳລັງທີ່ເຂົ້າໄປໃນເຮືອນເຈົ້າສາວ ບໍ່ຮູ້ເຂົ້າໄປທາງໃດ. ນີ້ແຫຼະບ້ານແກງລະເທັງ. ອໍ ທາງໃດເດ້ບາດນີ້ ບໍ່ຮູ້ວ່າທາງໃດ. ອ້າວ ພີ່ນ້ອງ ບາດນີ້ສາລີຕັດພາບມາຈຸດນີ້ ສະຖານທີ່ເຮືອນເຈົ້າສາວນີ້ແຫຼະ. ອັນນີ້ທາງໜ້ານີ້ກຳລັງຫ້າມໂຕະຫ້າມເຕັນ ສະຖານທີ່ຂາຍເຄື່ອງນະ. ສາລີຊິພະຍາຍາມອວຍກ້ອງຫຼາຍຈຸດ ແລະ ເກັບພາບຫຼາຍຢ່າງໄປນຳ. ນີ້ແຫຼະເຮືອນເຈົ້າສາວຫຼັງນີ້ພີ່ນ້ອງ ຫຼັງທາງໜ້ານີ້ແຫຼະ ໃນພາບຕອນນີ້ລະພີ່ນ້ອງເນາະ. ໃຫ້ພີ່ນ້ອງໄດ້ເຫັນນຳກັນ ເຈົ້າບ່າວຢູ່ທີ່ພະລອກ ເຈົ້າສາວຢູ່ທີ່ບ້ານແກງລະເທັງ ເຂດເມືອງພີນ ທັງສອງໝູ່ບ່າວ ເຈົ້າບ່າວ ແລະ ເຈົ້າສາວ ຊົນເຜົ່າບຣູທັງສອງຊົນເຜົ່າ ສຳລັບເຈົ້າສາວ ແລະ ເຈົ້າບ່າວ. ນີ້ແຫຼະພາບບັນຍາກາດໃນຈຸດນີ້ ຊິພະຍາຍາມເກັບພາບລາຍລະອຽດຕ່າງໆໄປນຳ. ເຂົາຂາຍເຄື່ອງຂາຍຂອງນີ້ເດ້ ບ້ານນີ້ກໍຄ້າຍກັບຈຸດອື່ນ ບ້ານອື່ນນັ້ນແຫຼະ ມາຂາຍເຄື່ອງໃນລັກສະນະນີ້. ມີຫຍັງແດ່ນີ້ ເຄື່ອງຂອງຫຼາຍຢ່າງ ມີຂອງກິນຂອງຢູ່ ມີຈາມ ນີ້ ຂາຍເຄື່ອງຫຼາຍໆຢ່າງໄປນຳພີ່ນ້ອງ ໃຫ້ FC ໄດ້ເຫັນນຳກັນອີກໜຶ່ງຄລິບ ແລະ ໜຶ່ງບັນຍາກາດງານກິນດອງໃນຈຸດນີ້ ເກັບພາບຫຼາຍໆຢ່າງໄປນຳ. ນີ້ຝັ່ງນີ້ ເພິ່ນມາຂາຍດ້ວຍລົດອີຕອກອີແຕນລັກສະນະນີ້ເດ້. ນີ້ເດ້ ມີເຕົາ ມີປີ້ງຫຍັງນີ້ ນີ້ບ່ອນນີ້ເດ້ ຫຼາຍໆຢ່າງໄປນຳພີ່ນ້ອງ ເກັບພາບຫຼາຍສ່ວນຫຼາຍບ່ອນໄປນຳ. ນີ້ ສາລີມາກ່ອນ ຕູ້ຍັງບໍ່ທັນມາ. ນີ້ແຫຼະເຮືອນເຈົ້າສາວ ວຽກຫຼາຍໆຢ່າງ ຊິພະຍາຍາມເກັບພາບໃຫ້ FC ໄດ້ເຫັນ. ຜູ້ຫຼັກຜູ້ໃຫຍ່ທັງສອງຂ້າງສອງຝ່າຍເພິ່ນລົມວຽກທາງນັ້ນ. ຊາວບ້ານເພິ່ນຖອດເສື້ອຫຼາຍຄົນນະ ສາລີອາດຈະຖ່າຍທຳຍາກໄດ້ບາງສ່ວນນະ ກົວພາບ ຢ້ານພາບໂດນຕິດເລື່ອງທີ່ກ່ຽວກັບນັ້ນແຫຼະ. ກະຊຸມໃຫ້ພີ່ນ້ອງໄດ້ເຫັນການເວົ້າຈາໂອ້ລົມກັນໃນຈຸດນັ້ນໆ. ທາງໜ້ານີ້ ເພິ່ນເອົາໝູເອົາໄກ່ ຮີດຄອງປະເພນີຫັ້ນແຫຼະ ເພິ່ນກຳລັງມອບຢູ່ໃນຂັ້ນຕອນໃນຈຸດນັ້ນ ທີ່ສາລີຖ່າຍທຳ ຜູ້ໃຫຍ່ສູງສຸດໃນໝູ່ບ້ານ. ນີ້ແຫຼະ ເພິ່ນລົມກັນໄດ້ບາງສ່ວນ ສາລີຖ່າຍທຳໃຫ້ເຫັນບາງສ່ວນພີ່ນ້ອງເນາະ ແລ້ວກໍຊິເກັບພາບຈຸດອື່ນໄປນຳ. ດຽວໄປເບິ່ງທາງເຮືອນຄົວກ່ອນ. ສາລີມາສະດຸດຕາບ່ອນເພິ່ນເຮັດຢູ່ເຮັດກິນນະ ສະຖານທີ່ສູງໆທີ່ເພິ່ນເຮັດຂຶ້ນມາ ກະຖືວ່າເຂດບ້ານສາລີກະມີຢູ່ບາງຈຸດບາງບ່ອນ ສະເພາະເຂດເມືອງພີນນີ້. ນີ້ ຖ້າວ່າມີງານແຕ່ງແລ້ວເຮັດໂຕນີ້ຂຶ້ນມາພີ່ນ້ອງ ນີ້ ເຮັດຈຸດສູງໆໂຕນີ້ຂຶ້ນມານີ້ ນີ້ ເຂົາເອີ້ນວ່າ ບໍ່ຮູ້ວ່າເຂົາຮ້ອງອີ່ຫຍັງນະ ແຕ່ວ່າເອີ້ນງ່າຍໆກໍແບບເປັນບ່ອນສະຖານທີ່ພໍ່ຄົວເຮັດຢູ່ເຮັດກິນນີ້ ນີ້ ເພິ່ນຕັດໄມ້ແລ້ວເພິ່ນມາເຮັດມາປູ ເພື່ອວາງຖ້ວຍວາງໝໍ້. ຢ່າງເຊັ່ນງົວຄວາຍກໍສັດໃຫຍ່ກໍຕ້ອງທຳອາຫານໃນຈຸດນີ້ລະ ສະຖານທີ່ນີ້ລະ ທາງໜ້ານີ້ແຫຼະພີ່ນ້ອງເນາະ. ນີ້ເຕົາໄຟໝໍ້ໃຫຍ່ ຕົ້ມນ້ຳຮ້ອນ ຕົ້ມອາຫານຕ່າງໆນີ້ເດ້ ເພິ່ນໜຶ້ງເຂົ້າໜຶ້ງນ້ຳ ເປັນລະບຽບຮຽບຮ້ອຍໃນລັກສະນະນີ້ລະ. ງານດອງຂອງຄົນຊົນເຜົ່າບຣູ ສາລີກໍເຫັນມາຫຼາຍຈຸດຫຼາຍບ່ອນທີ່ເພິ່ນເຮັດກັນແບບນີ້. ດ້ານຫຼັງຂອງເຮືອນຄົວ ເຮືອນເຈົ້າພາບຝ່າຍຍິງນີ້ເດ້ ນີ້ແຫຼະເຮືອນເຈົ້າພາບຝ່າຍຍິງຫຼັງນີ້ແຫຼະພີ່ນ້ອງເນາະ. ຕູ້ມາກໍຈະໄດ້ຕິດຕັ້ງຕູ້ ຖ່າຍທຳຈຸດອື່ນຫຼາຍຢ່າງໄປນຳພີ່ນ້ອງເນາະ. ສາລີເກັບພາບໃຫ້ພີ່ນ້ອງໄດ້ເຫັນນຳກັນອີກໜຶ່ງຄລິບໜຶ່ງຈຸດ. ບັນຍາກາດງານກິນດອງນີ້ແຫຼະ ພາບບັນຍາກາດໃນຈຸດນີ້ພີ່ນ້ອງ. ເອົາ ບັດນີ້ຖ້າເຄື່ອງສຽງມາ ດຽວຈະເກັບພາບຕໍ່ເນື່ອງຫຼາຍຢ່າງໄປນຳພີ່ນ້ອງ. ບັດນີ້ ເດາະຈານໃນຫຼັກ ເຄື່ອງສຽງມາແລ້ວພີ່ນ້ອງນີ້ ເຄື່ອງສຽງມາຮອດບ້ານຮອດນີ້ແຫຼະ ສະຖານທີ່ຕັ້ງແລ້ວ ຢູ່ໃນຂັ້ນຕອນເອົາລົງຕູ້ເນາະພີ່ນ້ອງ. ບັດນີ້ເນາະ ສາລີກໍກຽມຂັ້ນຕອນຫຼາຍໆຢ່າງ ແລະ ຖ່າຍທຳໄດ້ບາງສ່ວນບາງຕອນໄປນຳ ເກັບພາບ ແລະ ເກັບລາຍລະອຽດເທົ່າທີ່ສາລີຖ່າຍທຳໄດ້ນີ້ເດ້. ຈຸດສະຖານທີ່ເຮັດຢູ່ເຮັດກິນ ບັດນີ້ເພິ່ນຂຶ້ນໄປເຮັດກິນເຕັມໝົດແລ້ວ. ບັດນີ້ ເອົາ ເກັບພາບອີກຄັ້ງໜຶ່ງບັດນີ້ ຈຸດນີ້ ນີ້ເດ້ ເຮັດລາບເຮັດອັນນີ້ຫຼາຍໆຢ່າງເດີ ຊຸນລະມຸນ ຊຸນລະມຸນວຽກຫຼາຍຢ່າງໄປນຳ. ນີ້ ແມ່ຍິງ ຜູ້ຍິງຜູ້ຊາຍ ເປັນພາສາຊົນເຜົ່າເດ້ ພາສາເຜົ່າມົ້ງກອງ. ເຂົາເຮັດປົກປັກປົກປັກເຮັດລາບ ໜ້າຈະເປັນອາຫານໝູ່ສຳລັບຝັ່ງນັ້ນ. ເກັບພາບຫຼາຍສ່ວນຫຼາຍບ່ອນໄປນຳພີ່ນ້ອງ. ເອົາ ບັດນີ້ ຂັ້ນຕອນຕັ້ງຕູ້ເບດພີ່ນ້ອງ ຕູ້ເບດນະຕັ້ງແລ້ວໝົດແລ້ວ ຊຸດເກົ່າ ມາຕິດຕັ້ງມື້ນີ້ກໍນີ້ແຫຼະ ຊຸດເກົ່າ. ອະທິບາຍຫຼາຍເທື່ອ ບາງທ່ານອາດຈະຈື່ ສຳລັບວົງນີ້ ຊັ້ນເທິງ ແລະ ຊັ້ນລຸ່ມ ເກົ້າດອກ ສຳລັບຕູ້ເບດດອກ 18 ທັງໝົດ. ສຽງຂຶ້ນສຽງກາງ ສຽງກາງແປດ ແຫຼມແປດ. ດຽວສາລີອະນຸຍາດຕໍ່ສາຍໄຟຕ່າງໆ ແລ້ວຈັ່ງມາຖ່າຍທຳ ແລະ ເກັບພາບຫຼາຍໆຢ່າງໄປນຳ ຕອນປ່ອຍສັນຍານສຽງພຸ້ນແຫຼະ. ເອົາ ພີ່ນ້ອງ ຕອນນີ້ນີ້ຜ່ານໄປຫຼາຍນາທີແລ້ວພີ່ນ້ອງ ຊົ່ວໂມງກວ່າໆແລ້ວ. ໃນຈຸດງານແຕ່ງນີ້ເລີ່ມມີຄົນມາຂາຍເຄື່ອງຫຼາຍຕໍ່ຫຼາຍຂຶ້ນໃນມື້ນີ້ ສັງເກດດູຈາກພາບໃນຈຸດນີ້ນີ້ ຮ້ານໃໝ່ນີ້ ຝັ່ງນີ້ກໍອີກຈຸດໜຶ່ງ ຂາຍເຄື່ອງນີ້ມີທັງເບຍ ມີທັງຫຼາຍໆຢ່າງໄປນຳ ໜ້າຈະແມ່ນມີຈາມ ມີປີ້ງຫຼາຍໆຢ່າງ ສັງເກດຈາກພາບນີ້. ນີ້ຝັ່ງນີ້ກໍນ້ອງໆ ຂາຍເຄື່ອງໃນບໍລິເວນນີ້ພີ່ນ້ອງ. ເຫັນຫຼາຍໝູ່ບ້ານນະ ມີທັງປີ້ງ ມີທັງຈາມ. ອໍ ໂທ້ ຜູ້ສາວໃນໝູ່ບ້ານແກ້ງລະເທັງຂອງເຈົ້າບໍ່ລະ? ນີ້ເພິ່ນຂາຍພີ່ນ້ອງ. ເອົາ ອວຍກ້ອງຟັງຕູ້ກ່ອນພີ່ນ້ອງ ຕໍ່ເຄື່ອງສຽງ ຕໍ່ໄຟເມື່ອກີ້ນີ້ແລ້ວເລີຍເດ້. ນີ້ເດ້ ເນັ່ງໄຟແສງສີປະດັບປະດາໜ້າເວທີໃນຈຸດນີ້ແລ້ວແລ້ວ ມີແຕ່ຊິເຊັກສຽງ ປ່ອຍສຽງບັດນີ້. ນີ້ເດ້ ເຄື່ອງສຽງກໍຊຸດເກົ່າ ສາລີບໍ່ອະທິບາຍພີ່ນ້ອງ ໃຫ້ພີ່ນ້ອງໄດ້ເຫັນປະມານນີ້ລະ. ນີ້ເຄື່ອງປຸງ ຊິໄດ້ປ່ອຍສັນຍານສຽງແລ້ວພີ່ນ້ອງບັດນີ້. ນີ້ຝັ່ງນີ້ກໍເລີ່ມມາຫຼາຍແລ້ວຄົນ. ເຂົາ ຂົາມາຂາຍເຄື່ອງອີກນີ້ ຈຸດນີ້ ເພິ່ນມາແຕ່ເຂດບ້ານສາລີແລ້ວນີ້ ມາຂາຍເຄື່ອງ. ຈາກຈຸດນີ້ໄປຫາບ້ານສາລີນີ້ນະ ປະມານ 10 ກິໂລນັ້ນແຫຼະພີ່ນ້ອງເນາະ ປະມານນີ້ແຫຼະ ປະມານ 10 ກິໂລ. ເພິ່ນມາຂາຍເຄື່ອງຂອງ ຢ່າງເຊັ່ນເຂົ້າໜົມນີ້ເດ້ ຖ້າງານດອງຄົນຊົນເຜົ່ານີ້ ສາລີເຄີຍເຫັນ ຫຼືວ່າຊົນເຜົ່າບຣູນີ້ເຄີຍເຫັນແບບນີ້ລະ ເຂົາເຮັດການຂາຍເຄື່ອງ ການອັນນັ້ນຕ່າງໆ ຫຼາຍໆຢ່າງ ກາງຄືນ ໂດຍສະເພາະກາງຄືນ ຊ່ວງທີ່ເຂົາມາຫຼິ້ນມາຟ້ອນລຳວົງກາງຄືນ. ຖ້າວ່າເປັນກາງເວັນກະຈະເປັນຂັ້ນຕອນຜູກແຂນ ບາງໝູ່ບ້ານກະຜູກແຂນໃນຊ່ວງກາງຄືນພີ່ນ້ອງ. ນີ້ເດ້ ຕະຫຼາດຕະລີ ໝາກຫຸ່ງໝາກແຕງ ຫຼາຍໆຢ່າງ. ຝັ່ງນີ້ນີ້ລົດອີຕອກອີແຕນເພິ່ນເອົາມາເຄື່ອງເດ້ນີ້ ອັນເອົາມາໂຕະຕັ້ງ ເພາະວ່າໃນເຂດນີ້ນະບໍ່ມີເຕັນນະພີ່ນ້ອງເນາະ. ນີ້ ເຂົາເອົາມາຕັ້ງແຕ່ໂຮງຮຽນນະ ໂຕະຕັ້ງ ເຂົາເຮັດບ່ອນສະຖານທີ່ນັ່ງມື້ແລງນັ້ນແຫຼະພີ່ນ້ອງເນາະ. ເຂົາຫຼິ້ນເຂົາກິນກະບໍ່ມີບ່ອນນັ່ງບ່ອນອັນນັ້ນ ກະນັ່ງນີ້ລະ ທີ່ເຂົາເຮັດຂຶ້ນມານີ້ແບບນີ້ລະ. ໂຕະເຕັນຕັ້ງ ນີ້ເຂົາເອົາລົງແລ້ວນີ້. ສັງເກດໃນພາບນີ້ແຫຼະພີ່ນ້ອງ ບໍ່ມີເຕັນເລີຍເດ້. ແລ້ວເຂົາກະຫາບ່ອນນັ່ງບ່ອນອັນນັ້ນ ດ້ວຍວິທີນີ້ ໂຕະຕັ້ງມາແຕ່ໂຮງຮຽນໃນໝູ່ບ້ານເປັນຂອງລວມ. ນ້ອງໆກໍພາເອົາລົງແລ້ວບັດນີ້ ພາກັນເອົາລົງເຄື່ອງຂອງ. ແລ້ວເຂົາກໍມາລຽນໃນເດີ່ນໃນແຖວນີ້ແຫຼະພີ່ນ້ອງ. ໂຕຝັ່ງນັ້ນ ມັນຈະລຽນ ກໍລຸ້ນຕອນກາງຄືນນີ້ແຫຼະພີ່ນ້ອງ ເກັບພາບຫຼາຍໆສ່ວນໄປນຳ. ມື້ອື່ນເປັນມື້ເມືອນະ ສຳລັບຄລິບນີ້. ມື້ນີ້ນີ້ເມືອບໍ່ໄດ້ແນ່ນອນ ເນື່ອງຈາກວ່າວຽກງານແຕ່ງນະ ຫຼິ້ນຕັ້ງແຕ່ຕອນກາງຄືນຈົນຮອດມື້ອື່ນເຊົ້າ. ມື້ອື່ນເຊົ້ານີ້ສົ່ງເຈົ້າສາວໄປທີ່ບ້ານພະລອງພຸ້ນແຫຼະ ເຈົ້າບ່າວບ້ານພະລອງນີ້ພີ່ນ້ອງ. ໃຫ້ພີ່ນ້ອງເຂົ້າໃຈນຳກັນ. ພະລອງທີ່ສາລີເຄີຍຖ່າຍໃນຄລິບ ມີທີມງານເຄື່ອງສຽງກະຢູ່ພຸ້ນແຫຼະ. ມື້ນີ້ເປັນມື້ທີ່ເຂົາໄປຕົກ ດຳເນີນການເລື່ອງຂອງເພິ່ນຜູ້ນັ້ນແຫຼະ ສອງແຂ້ງນັ້ນແຫຼະ ແຕ່ວ່າສາລີບໍ່ໄດ້ໄປຖ່າຍທຳນະ ໄປມອບຕ່າງໆ ຕາມຜູ້ໃຫຍ່ຂັ້ນຕອນເພິ່ນ ວ່າເພິ່ນຊິສູ່ເມຍ ຫຼືວ່າແນວໃດຂັ້ນຕອນນະ ສຳລັບເຂດບ້ານພະລອງ. ມາມື້ນີ້ກໍມາຖ່າຍທາງນີ້ກ່ອນພີ່ນ້ອງເນາະ. ນີ້ສະຖານທີ່ເຄື່ອງສຽງກໍນັ່ງຈຸດນີ້ແຫຼະ. ມື້ນີ້ກໍຄືຊິສອດແຈ້ງຄືເກົ່າວ່າຊັ້ນ. ທາງທີມງານ ທີມງານເອັກໄຊເຕີວ່າຊັ້ນເນາະ. ເອົາ ເຊີນໆເດີ ຜູ້ສາວ ຜູ້ສາວເດີ. ບໍ່ວ່າຈະເປັນແມ່ຮ້າງນາງໄມ້ວ່າຊັ້ນເນາະ. ຂໍຮຽນເຊີນເດີ. ເຈົ້າ ເພິ່ນວ່າສອດແຈ້ງຄືເກົ່າ ອີຕາບໍ່ສົກເອີຍ. ເຈົ້າສາວກຳລັງຈົດຮອບຕອນນີ້ນະ. ເຈົ້າ ບັດນີ້ກໍຮອດເວລາແລ້ວພີ່ນ້ອງເອີຍເນາະ. ເພິ່ນວ່າຈັດຮອບທັງເຈົ້າບ່າວເຈົ້າສາວເພິ່ນວ່າເນາະ. ນີ້ແຫຼະພາບບັນຍາກາດຕອນກາງຄືນ. ເຊີນຜູ້ໜຶ່ງນ້ອງສາວ. ເຈົ້າສາວຊິອອກພອນ. ສາວບ້ານແກ່ງລະເທັງນີ້ມີແຕ່ຜູ້ງາມໆ ພີ່ນ້ອງເອີຍ. ນ້ອງສາວຫຼາຍເດ້ ສາວບ້ານແກ່ງລະເທັງນີ້ມີແຕ່ຜູ້ສາວຂຶ້ນໃໝ່ວ່າຊັ້ນ. ເອົາ ເຊີນທ່ານເຈົ້າບ່າວເຮົາບັດນີ້ເນາະ. ເຈົ້າບ່າວມາຈາກທາງບ້ານພະລອງ. ເອົາ ເຊີນເດີເຈົ້າບ່າວເດີ. ເຈົ້າບ່າວເອີຍ ນຳໜ້າພາທາງແດ່ ພ້ອມດ້ວຍໝູ່ຄູ່ເນາະ. ເຈົ້າບ່າວຄົນຫຼໍ່ວ່າຊັ້ນ. ເຊີນທີມງານເອັກໄຊເຕີ. ເຈົ້າບ່າວເສື້ອຂາວ. ມາແລ້ວ. ເຈົ້າບ່າວເອີຍ ເຫັນຮຸ່ງຢູ່ບໍ່? ໂອ້ ເພິ່ນວ່າໂອເຄ ອີຕາໂຄສົກວ່າຊັ້ນ. ເອົາ ຍາວເລີຍບັດນີ້ເດີ ຈັງຫວະທຳມະດາກໍໄດ້ທັງເຈົ້າບ່າວເຮົາເດີ. ຈັກໜ່ອຍຈັ່ງຊິຈັດໃຫ້ສາຍປາຕີ້ວ່າຊັ້ນ. ວ່າທັງເຈົ້າບ່າວເຈົ້າສາວ. ເພງທີສອງເອົາເພງເງິນເນາະ. ເຈົ້າ. ໂອ້ ດຽວຊິມາສະໝັກໃຫ້ທາງທີມງານເພງເງິນກໍໄດ້ ອົດໃຈລໍກ່ອນ. ສະຫວັດດີຜູ້ສາວບ້ານແກ່ງລະເທັງນີ້ເນາະ. ໄຫຼ ໄຫຼ ໄຫຼ. ຈັດໄປ ຈັດໄປ ທີມງານເອັກໄຊເຕີວ່າຊັ້ນເນາະ. ສະບາຍດີຕອນເຊົ້າພີ່ນ້ອງ ສະບາຍດີຕອນເຊົ້າຢູ່ໃນຈຸດນີ້ ບ້ານແກ່ງລະເທັງ. ພາບຕອນນີ້ນີ້ ທາງຂ້າງຫຼັງສາລີນີ້ເປັນເຄື່ອງສຽງນະ. ຈຸດທີ່ສາລີຢູ່ຕອນນີ້ນີ້ ທີມງານເຈົ້າບ່າວ ອັນນີ້ໃນເວລາ 6 ໂມງນະ 6 ໂມງ 7 ໂມງຕອນເຊົ້ານີ້ ທີມງານເຈົ້າບ່າວທາງພະລອງມາແລ້ວນີ້. ເພິ່ນນີ້ກຽມຂັ້ນຕອນແຫ່ເຂີຍເດ້ບັດນີ້ເດ້. ຮີດຄອງປະເພນີບ້ານເພິ່ນນີ້ ແຫ່ເຂີຍເຂົ້າໄປໃນເຮືອນຂອງເຈົ້າສາວ. ເຮືອນເຈົ້າສາວຢູ່ພຸ້ນແຫຼະພີ່ນ້ອງ ຫ່າງຈາກຈຸດນີ້ປະມານ 30 ແມັດ. ເຈົ້າບ່າວນີ້ ນີ້ເດ້ ນີ້ເດ້ເຈົ້າບ່າວພີ່ນ້ອງ ນີ້ເດ້ເຈົ້າບ່າວ. ອັນນີ້ກໍແມ່ນໝົດເດ້ ທີມງານເຈົ້າບ່າວໝົດນີ້ ເພິ່ນກໍຟ້ອນຫຼິ້ນກັນຈົນແຈ້ງພີ່ນ້ອງເນາະ. ສາລີກໍເກັບພາບໄດ້ບາງສ່ວນບາງຕອນສຳລັບມື້ຄືນນະ. ນີ້ຄືບັນຍາກາດຕອນເຊົ້າພີ່ນ້ອງ ໃຫ້ພີ່ນ້ອງໄດ້ເຫັນເຈົ້າບ່າວ. ໃສ່ເຈົ້າສາວເດ້ ເຈົ້າສາວ ເຈົ້າສາວມາເລີຍ ຜູ້ນີ້ເນາະ. ເຮັດແນວໃດບັດນີ້ ຂັ້ນຕອນແຫ່ໄປເຮືອນເຈົ້າສາວ? ແມ່ນລະ. ໂອ້. ຊິແຫ່ໄປ ແຫ່ໄປແລ້ວກະຜູກແຂນຜູກຫຍັງ ແລ້ວກະບາງທີກະຟ້ອນລຳວົງໜ້ອຍໜຶ່ງກະເມືອເນາະ. ໂອ້ ນີ້ເດ້ພີ່ນ້ອງ ເຈົ້າບ່າວ ນີ້ເດ້ເຈົ້າສາວນີ້ ເສື້ອເຫຼືອງໆ ໃສ່ຊຸດ ເຈົ້າບ່າວພີ່ນ້ອງ ເຈົ້າສາວ. ເອົ້າ ຜູ້ນັ້ນເປັນຫຍັງເນຍ ເຈົ້າບ່າວສຳລອງບໍ່? ເອີ ແມ່ນແລ້ວ ເຈົ້າບ່າວສຳລອງ. ເອີ ມາເບິ່ງຜູ້ສາວ ອັນເຈົ້າບ່າວສຳລອງກ່ອນນີ້ ເຈົ້າສາວສຳລອງ ຜູ້ໃດເຈົ້າສາວ? ໂອ້ ເຈົ້າບ່າວສຳລອງບັດນີ້ ປາໂທ້ ບາງບ່ອນນີ້ເຂົາບໍ່ຮູ້ ເຂົາວ່າເຄີຍແທ້ເລີຍນີ້ ຫຼົງກັນໄດ໋ນີ້ ຕ່າງແຕ່ຊຸດເນາະ. ບັດທາງທີມງານເຈົ້າສາວເດບັດນີ້ ຜູ້ໃດເຈົ້າສາວສຳລອງເຈົ້າບໍ່? ບໍ່ແມ່ນ ມີແລ້ວບໍ່? ມີແຕ່ເຈົ້າສາວແທ້ເນາະ. ໂອ້ ພີ່ນ້ອງ ເອົ້າ ກໍຖືວ່າໄດ້ເຫັນອີກຈຸດໜຶ່ງນະ ສອງເຈົ້າບ່າວ ແລະ ເຈົ້າສາວນີ້ຕ້ອງມີສອງສຳລອງ ກໍຄືອີກຄົນໜຶ່ງນີ້ແຫຼະ ເຈົ້າບ່າວສຳລອງ ສ່ວນເຈົ້າບ່າວແທ້ກໍຢູ່ຝັ່ງພຸ້ນ. ຊິເກັບພາບຫຼາຍໆສ່ວນໄປນຳພີ່ນ້ອງ ດຽວຊິເຂົ້າໄປຈຸດເຄື່ອງສຽງນະ. ຕອນນີ້ເປີດເພງຢູ່ ສາລີກໍຖ່າຍທຳໄດ້ບາງສ່ວນບາງຕອນນະ. ມື້ຄືນນະກໍຈະມີການເຮັດງົວເຮັດຄວາຍ ອາຫານຫຼາຍໆຢ່າງໄປນຳນະ ສຳລັບຝັ່ງເຮືອນເຈົ້າພາບຝ່າຍຍິງພຸ້ນແຫຼະ ທາງໜ້າພຸ້ນແຫຼະ. ສຽງເພງຖ່າຍທຳຍາກພີ່ນ້ອງ ລິຂະສິດ. ຕັດພາບມາຈຸດນີ້ພີ່ນ້ອງ ອັນນີ້ສະຖານທີ່ເຮືອນເຈົ້າສາວແຫຼະ ເພິ່ນຈະຜູກແຂນຕອນເຊົ້າບໍ່ ຫຼືວ່າຈັ່ງໃດ ລຸ້ນນຳກັນພີ່ນ້ອງເນາະ. ນີ້ແຫຼະຈຸດພາຂວັນ. ແລ້ວກະຝັ່ງເຮືອນຄົວ ຝັ່ງຕູ້ ຝັ່ງພຸ້ນແຫຼະນີ້ ນີ້. ດຽວໄປຊົມບ່ອນເພິ່ນເຮັດຢູ່ເຮັດກິນນະ. ສະຖານທີ່ເຮັດຢູ່ເຮັດກິນ ນີ້ແຫຼະເຮືອນເຈົ້າສາວພີ່ນ້ອງເນາະ ເຮືອນເຈົ້າສາວ. ພາບບັນຍາກາດໂດຍລວມພີ່ນ້ອງ ຝັ່ງພຸ້ນກໍເປັນບ່ອນເຈົ້າບ່າວເພິ່ນຢູ່ເດ້ ເພິ່ນຈະແຫ່ເຂີຍແຕ່ພຸ້ນມາພີ້ແຫຼະ ແລະມາອວຍຝັ່ງນີ້ ຝັ່ງນີ້ເປັນສະຖານທີ່ເຮັດຢູ່ເຮັດກິນເດ້ນີ້ເດ້. ບ່ອນເພິ່ນທຳອາຫານ ຢ່າງເຊັ່ນ ຄວາຍ ໂຕນີ້ເປັນອາຫານຄວາຍເດ້ ເພິ່ນເລີ່ມເຮັດຕັ້ງແຕ່ 1 ໂມງມື້ຄືນພີ່ນ້ອງເນາະ 1 ໂມງ 2 ໂມງ ແລະຕອນນີ້ນີ້ໜ້າຈະແລ້ວແລ້ວ ກໍມີແຕ່ຂັ້ນຕອນພັກລາບ ຫຼືແບ່ງອາຫານ ສ່ວນຂັ້ນຕອນອື່ນໆຕໍ່ໆໄປຫັ້ນແຫຼະ ໃນພາບຕອນນີ້ພີ່ນ້ອງເນາະ. ກຳລັງຊິແຫ່ເຂີຍມາເຮືອນເຈົ້າສາວບັດນີ້ພີ່ນ້ອງ ນີ້ເດ້ ທາງພຸ້ນແຫຼະເຂີຍເຢິບໆຢູ່. ບັດນີ້ຊິປະກາດຜູກແຂນເດີພີ່ນ້ອງນະ ຜູກແຂນຕອນເຊົ້າ ເຈົ້າສາວ ແລະ ເຈົ້າບ່າວ. ທາງມິວສິກກຳລັງປະກາດບັດນີ້ ເອົາ ເອີ້ນ ເອົາ ທັງສາມຄົນໄປກ່ອນເຊີນນະ. ເອົາ ມື້ນີ້ເພິ່ນວ່າຂໍໃຫ້ເຊີນເດີ ຜູ້ເສື້ອຜູ້ສາວ ຜູ້ເຖົ້າຜູ້ແກ່ເນາະ ຜູກຂໍ້ຕໍ່ແຂນລະຫວ່າງເຈົ້າບ່າວ ແລະ ເຈົ້າສາວ ພີ່ນ້ອງເອີຍ. ບໍ່ວ່າຈະເປັນທາງໄວນ້ອງ ໄວນ້ອງ ທາງຝ່າຍເຂີຍວ່າຊັ້ນນະ. ນີ້ ຝັ່ງນີ້ແຫຼະເພິ່ນຜູກແຂນຝັ່ງນີ້ແຫຼະພີ່ນ້ອງ. ມື້ກີ້ກໍແຫ່ເຈົ້າສາວຂຶ້ນໄປເຮືອນຂອງເຈົ້າສາວນະ ແຫ່ເຈົ້າບ່າວ ແລ້ວກໍຂັ້ນຕອນຕໍ່ໄປນີ້ຜູກແຂນນີ້ແຫຼະ ຈຸດນີ້ແຫຼະ. ເຈົ້າສາວ ແລະ ເຈົ້າບ່າວ ບັດນີ້ຢູ່ໃນຂັ້ນຕອນພິທີຜູກແຂນນີ້ແຫຼະພີ່ນ້ອງ. ງານແຕ່ງບາງຈຸດບາງບ່ອນ ສາລີກໍຖ່າຍໃຫ້ເຫັນບາງສ່ວນ ຄືໃນຈຸດນີ້ນີ້ ເພິ່ນຜູກແຂນໃນຈຸດນີ້ ແລ້ວກໍຖ່າຍທຳໄດ້ໃຫ້ເຫັນປະມານນີ້ແຫຼະ. ເຈົ້າສາວເມືອແລ້ວພີ່ນ້ອງ ເຈົ້າສາວເມືອບ້ານຂອງເຈົ້າບ່າວແລ້ວ. ຂັ້ນຕອນສຸດທ້າຍທ້າຍສຸດກໍຄືເຈົ້າສາວເມືອບ້ານຂອງເຈົ້າບ່າວ ໃຊ້ຊີວິດຢູ່ທີ່ບ້ານເຈົ້າບ່າວພຸ້ນແຫຼະ ພໍ່ລອງພຸ້ນແຫຼະພີ່ນ້ອງ. ນີ້ແຫຼະເຈົ້າສາວເຈົ້າບ່າວເມືອແລ້ວພີ່ນ້ອງບັດນີ້. ເອົາພີ່ນ້ອງ ໃຫ້ເຫັນປະມານນີ້ແຫຼະ. ສາລີກໍກູ້ເຄື່ອງສຽງຊິເດີນທາງເມືອຄືກັນ. ເມືອແລ້ວ ເມືອແລ້ວພີ່ນ້ອງບັດນີ້ ແລະ ຂັ້ນຕອນສຸດທ້າຍທ້າຍສຸດ ກໍຄືເຈົ້າສາວນີ້ເມືອບ້ານຂອງເຈົ້າບ່າວ ພໍ່ລອງພຸ້ນແຫຼະພີ່ນ້ອງ. ຈາກຈຸດນີ້ໄປຫາບ້ານພໍ່ລອງຫຼາຍກິໂລຕໍ່ຫຼາຍກິໂລ. ຈາກຈຸດນີ້ໄປຫາບ້ານສາລີກໍໜ້າຈະຢູ່ໃນ 10 ກິໂລນີ້ແຫຼະ ປະມານນີ້ແຫຼະພີ່ນ້ອງເນາະ. ຈາກເມືອງພີນໄປຫາພໍ່ລອງກໍໜ້າຈະຢູ່ໃນ 40 50 ນີ້ແຫຼະ ປະມານນີ້ແຫຼະພີ່ນ້ອງ. ເອົາ ບັດນີ້ ຝັ່ງເຈົ້າພາບຝ່າຍຍິງກໍແບ່ງຊີ້ນງົວຊີ້ນຄວາຍຢູ່ໃນຟາມພຸ້ນນະ ແອມໝົດຄົນນະ. ເອົາ ຂອບ ຂອບໃຈເດີລູກຫຼານເດີ. ເຂົາແບ່ງກັນຢູ່ບັດນີ້ ແບ່ງຊີ້ນຄວາຍ ຄວາຍທີ່ທາງເຂີຍເພິ່ນໃຫ້ກໍຄືເຂົາແບ່ງກັນກັບໝູ່ບ້ານເຄິ່ງໜຶ່ງ. ເມືອແລ້ວພີ່ນ້ອງ ບັດນີ້ເມືອແລ້ວ ເຈົ້າສາວເມືອແລ້ວ ໃຊ້ຊີວິດຢູ່ທີ່ບ້ານເຈົ້າບ່າວ. ນີ້ແຫຼະພີ່ນ້ອງ ບັດນີ້ຂັ້ນຕອນສຸດທ້າຍ ເອົາເຄື່ອງສຽງຂຶ້ນລົດ ເມືອບ້ານກັບບ້ານ. ເລີກງານແລ້ວກໍທຸກໆຈຸດທຸກບ່ອນນະ ແບບນີ້ລະ ເຈົ້າສາວສົ່ງເຈົ້າສາວໄປທີ່ບ້ານເຈົ້າບ່າວແລ້ວ ກໍເລີກສ່ວນຫຼາຍ ເວລາກໍຢູ່ໃນ 11 ໂມງນະພີ່ນ້ອງ ຕອນນີ້ 10 ໂມງ ຫຼື 11 ໂມງນີ້ລະ ປະມານນັ້ນລະ. ແຕ່ລະໝູ່ບ້ານກໍເຫັນມາຫຼາຍໆໝູ່ບ້ານເຮັດແບບນັ້ນລະ ປະມານນີ້ລະ. ບັດນີ້ພີ່ນ້ອງ ບັດນີ້ເລີກເດ້ ທາງເຮືອນທາງອັນນີ້ກໍເລີ່ມອັນນັ້ນແຫຼະ ບໍ່ມີຄົນແລ້ວເດ້ ເລີ່ມອັນນັ້ນແຫຼະ ໝົດແຫຼະ ເຂົາເລີກໝົດແລ້ວ. ນີ້ແຫຼະຈຸດຟ້ອນລຳວົງມື້ຄືນ ສາລີກໍຖ່າຍທຳໃຫ້ເຫັນບາງສ່ວນບາງຕອນນະ ສຳລັບພາບກາງຄືນພີ່ນ້ອງເນາະ. ຝັ່ງຈຸດນີ້ກໍເປັນຈຸດແບ່ງຊີ້ນງົວຊີ້ນຄວາຍນະ ແບ່ງກັນເບິດໃນໝູ່ບ້ານ. ສາລີກໍຖ່າຍທຳໃຫ້ເຫັນ ແລ້ວກໍໄລຍະປະມານນີ້ ເນື່ອງຈາກວ່າເປັນພາບຕິດເລື່ອງ ແຕ່ວ່າເຮົາເຂົ້າໄປຖ່າຍໃກ້ໆ ມັນອາດຈະເປັນພາບທີ່ບໍ່ເໝາະສົມກັບເນື້ອຫາໃນຢູທູບພ້ອມພີ່ນ້ອງເນາະ. ເອົາ ເຫັນປະມານນີ້ນະພີ່ນ້ອງເນາະ. ກັບບ້ານ ກັບບ້ານພີ່ນ້ອງ ບັດນີ້ກັບບ້ານ. ນີ້ແຫຼະພາບບັນຍາກາດ ນັ້ນແຫຼະພີ່ນ້ອງເນາະ. ສ ສາລີຕັດພາບມາຈຸດນີ້ ຢູ່ບ້ານຢູ່ເຮືອນຕອນນີ້. ສາລີນີ້ອອກງານຫຼາຍເທື່ອ ບໍ່ໄດ້ຫຼັບບໍ່ໄດ້ນອນນະພີ່ນ້ອງນະ. ແລ້ວກະມີອາການເປັນຫວັດພ້ອມ ແລ້ວກະຂ້າງໃນປາກນີ້ມັນໜ້າຈະເປັນບາງຢ່າງບາດໃນແຫຼະນີ້ ມັນຈະເປັນບາດເປັນຫຍັງກ່ຽວກັບເປັນຫວັດນັ້ນແຫຼະພີ່ນ້ອງເນາະ ກະເລີຍກິນເຂົ້າກິນນ້ຳກະຍາກບາດນີ້. ໂອ້ ເລີ່ມຈາກເປັນຫວັດ ແລ້ວກະບໍ່ໄດ້ນອນຫຼາຍຄືນ ຖ່າຍງານດອງ. ນີ້ຄືບ້ານແກ່ງລະເທັງທີ່ສາລີຖ່າຍທຳພີ່ນ້ອງເນາະ ບ້ານແກ່ງລະເທັງທີ່ສາລີຖ່າຍທຳໃນຈຸດນັ້ນໆ. ບັນຍາກາດເທົ່າທີ່ສາລີຖ່າຍທຳໄດ້ ແລະ ເກັບພາບໄດ້ບາງສ່ວນບາງຕອນ ເທົ່າທີ່ສາລີຖ່າຍທຳໄດ້ ເທົ່າທີ່ສາລີເລົ່າໄປໃຫ້ພີ່ໃຫ້ FC ໄດ້ເຂົ້າໃຈເປັນຈຸດເປັນຕອນ ບາງຊ່ວງບາງຕອນພີ່ນ້ອງເນາະ. ອາດຈະມີຄຳຜິດພາດຈຸດໃດຈຸດໜຶ່ງ ກະຂໍໂທດຂໍອະໄພນຳພີ່ນ້ອງເນາະ. ໄວ້ພົບພໍ້ກັນໃໝ່ບາດນີ້ ຊ່ວງສຸດທ້າຍ ທ້າຍສຸດໃນຄລິບໃນຈຸດນີ້ ກັບບ້ານຮອດເຮືອນຮອດຊານແລ້ວບາດນີ້. ເຈີກັນໃໝ່ໃນໂອກາດໜ້າ ລໍລຸ້ນໂອກາດໜ້າ ຖ້າມີງານແຕ່ງຈຸດໃດກໍພະຍາຍາມໃຫ້ພີ່ນ້ອງໄດ້ເຂົ້າໃຈນຳກັນ. ຊ່ວງນີ້ມີງານດອງຫຼາຍພີ່ນ້ອງເນາະ. ຂອບຄຸນຫຼາຍໆບາດນີ້.